ແກ້ຮ້ອນພີ່ນ້ອງ ຮ້ອນຄັກຂະໜາດເລີຍຊ່ວງ. ສວນຢາງຮ້ອນປານນີ້. ສຸກສະບາຍ ສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງຊາວໂລກຕາກແຫ່ງເຈົ້າແອນພີ່ນ້ອງ. ມາພົບພໍ້ກັບຊ່ອງບ່າວຫຍອງພາລອງ ປ່າຢູ່ສວນຄືເກົ່າ. ມາ ມາ ບໍ່ຫຼາຍຢ່າຫ່າງ ພາພີ່ພານ້ອງມາກິນຕຳໝຶກ ພີ່ນ້ອງເອີຍ ຕຳຫຸ່ງໃສ່ໝຶກ. ມາ ມາ ແລກແຮນມາ. ຍັດໃສ່ມືພີ່ນ້ອງ ບໍ່ສະດວກປານໃດກັບບ່ວງ. ມັນບໍ່ເຂົ້າ ມັນບໍ່ເຂົ້າ. ໝຶກເນັ້ນໆ ເນັ້ນໃຫຍ່ໆ. ຄັກ ງາມໆເລີຍ. ເກັບມາແຕ່ສວນພະ. ສົ້ມຈັກໜ້ອຍ. ມັນຄືທາງກັບເຮົາ. ຕຳໃສ່ກັບອາກາດຮ້ອນພີ່ນ້ອງ. ເຄັມໆ. ງາມໆ ຜັກ ເກັບມາແຕ່ສອງຫ້ອງ ສວນປ້າເບັງ. ຕອນຊ່ວງບ່າຍໆ ສັ່ງແຕ່ແມງຂີ້ທຸກຂີ້ຍາກ ແມງໝີ່ບໍ? ມັກຕອມຫາເລີຍ. ເມນູຕຳໝຶກຕຳທະເລນີ້ ບໍ່ໄດ້ກິນດົນແລ້ວເດ້ພີ່ນ້ອງ ເມື່ອຢູ່ບ້ານກໍບໍ່ຄ່ອຍໄດ້ກິນ. ຕິວ ຍອດງາມເລີຍພີ່ນ້ອງ. ແກ້ຮ້ອນພີ່ນ້ອງ ຮ້ອນຄັກຂະໜາດເລີຍຊ່ວງ. ສວນຢາງຮ້ອນປານນີ້. ຢູ່ໃນເຮືອນແຮງຊິຮ້ອນນຳ. ປົກກະຕິຢູ່ສວນຢາງມັນຈະເຢັນນະ ຢູ່ໃນຮົ່ມໄມ້ນະ. 3-4 ມື້ມານີ້ຮ້ອນ ຮ້ອນ ເປີດພັດລົມກໍຈົນຮ້ອນເລີຍ ພັດລົມ. ປິວຊ່າງເລີຍ ປ່ຽວຂະໜາດເລີຍ. ແຊບນຳກັນພີ່ນ້ອງ ຍາມບ່າຍ. ຕຳແກ້ງ່ວງນອນ. ແຕ່ຍາມຮ້ອນບໍ່ເຜັດຫຼາຍພີ່ນ້ອງ ມັນໂອກາດທີ່ຊິທ້ອງເສຍ ລົງທ້ອງຫຼາຍພີ່ນ້ອງເອີຍ ນັ້ນບໍ່ຕ້ອງກິນເຜັດຫຼາຍຊ່ວງນີ້ ໂອກາດທ້ອງຮ່ວງ ມີໂອກາດທີ່ຈະທ້ອງຮ່ວງ. ເຫື່ອມັກອອກຫຼາຍ ຕ້ອງກິນນ້ຳຫຼາຍໆ ພີ່ນ້ອງ ບໍ່ເປັນໄຂ້ເລືອດໜຽວ. ສ່ວນຫຼາຍຄົນຈະເປັນໄຂ້ເລືອດໜຽວ ການຮ້ອນ. ແຕ່ກ່ອນເຄີຍເຫັນແຕ່ເພິ່ນມາຂໍຜັກຄາໄປກິນກັບຕຳບັກຫຸ່ງ ບໍ່ເຄີຍກິນ ພໍໄດ້ກິນແລ້ວກໍຕິດໃຈເດ້ພີ່ນ້ອງເອີຍ ແຊບຢູ່. ຄືຢາກເບິດແລ້ວເນາະ ລືມຈົ່ງມາໃຫ້ແມ່ບ້ານແລ້ວ. ແມ່ບ້ານເຮັດແຊບໂພດ. ກໍເລີຍຊິເບິດປະ. ອວບເລີຍ. ເອົາມາອີກຕ່ອນກໍໄດ້ເດີ. ນອນຫຼັບ. ແຊບຫຼາຍ. ເອົາ ດຽວຈະຂໍຈົບຄລິບ ບພຽງເທົ່ານີ້ກ່ອນພີ່ນ້ອງເອີຍ. ສຳລັບທ່ານໃດທີ່ເຂົ້າມາຮັບຟັງຮັບຊົມແລ້ວກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງເດີ ຊ່ອງຢູທູບບ່າວຫຍອງພາລອງ ເພື່ອເປັນຂວັນກຳລັງໃຈໃຫ້ບ່າວຫຍອງເຮັດຄລິບຕໍ່ໄປພີ່ນ້ອງ. ເອົາ ພົບກັນໃໝ່ໃນຄລິບໜ້າ. ຂໍໃຫ້ທ່ານສຸຂະພາບຮ່າງກາຍແຂງແຮງ ຢ່າເຈັບຢ່າຈົນ ລ່ຳລວຍຕະຫຼອດປີ ແລະ ຕະຫຼອດໄປ. ເອົາ ຖືກເລກສາມໂຕ ຫົກໂຕ ຂໍຂອບໃຈ.